ປະກາດໃໝ່ ຫຼາຍຕຳແໜ່ງສຳຄັນໃນອົງການກວດກາແຫ່ງລັດ. ສະໜັບສະໜູນຂ່າວໂດຍ ເປັບຊີ. ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ຈັດພິທີປະກາດການແຕ່ງຕັ້ງພະນັກງານນຳພາຄຸ້ມຄອງ ໃນຕອນເຊົ້າຂອງວັນທີ 27 ກຸມພາ 2026 ຜ່ານມານີ້ ໂດຍການໃຫ້ກຽດເປັນປະທານຂອງທ່ານ ວັນໄຊ ພອງສະຫວັນ ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ, ມີບັນດາທ່ານຮອງປະທານຄະນະກວດກາສູນກາງພັກ, ອົງການກວດກາແຫ່ງລັດ, ຄະນະປະຈຳພັກ, ຕາງໜ້າບັນດາກົມເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ຕາງໜ້າຄະນະຈັດຕັ້ງສູນກາງພັກ ໄດ້ຜ່ານລັດຖະດຳລັດຂອງປະທານປະເທດ ສະບັບເລກທີ 020/ປປທ, 021/ປປທ, 022/ປປທ, 023/ປປທ, 024/ປປທ, 025/ປປທ ວ່າດ້ວຍການແຕ່ງຕັ້ງຮອງປະທານອົງການກວດກາແຫ່ງລັດ ແລະ ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ຈຳນວນຫົກສະບັບຄື ແຕ່ງຕັ້ງທ່ານ ຄຳໄຫຼ ສີປະເສີດ ຮອງປະທານຄະນະກວດກາສູນກາງພັກ ເປັນຮອງປະທານອົງການກວດກາແຫ່ງລັດ ແລະ ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ, ແຕ່ງຕັ້ງທ່ານນາງ ປິງຄຳ ລາຊະສິມມາ ຮອງປະທານຄະນະກວດກາສູນກາງພັກ ເປັນຮອງປະທານອົງການກວດກາແຫ່ງລັດ ແລະ ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ, ແຕ່ງຕັ້ງທ່ານ ສຸກຄຳເພັດ ເຮືອງບຸດສີ ຮອງປະທານຄະນະກວດກາສູນກາງພັກ ເປັນຮອງປະທານອົງການກວດກາແຫ່ງລັດ ແລະ ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ, ແຕ່ງຕັ້ງທ່ານ ຄຳສຸກ ອອຍຍະວົງ ຮອງປະທານຄະນະກວດກາສູນກາງພັກ ເປັນຮອງປະທານອົງການກວດກາແຫ່ງລັດ ແລະ ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ, ແຕ່ງຕັ້ງທ່ານ ຊົມຊື່ນ ໄຊເກີຢາຈົງຕົວ ຮອງປະທານຄະນະກວດກາສູນກາງພັກ ເປັນຮອງປະທານອົງການກວດກາແຫ່ງລັດ ແລະ ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ, ແຕ່ງຕັ້ງທ່ານ ກົງໃຈ ວິລະສັກ ຮອງປະທານຄະນະກວດກາສູນກາງພັກ ເປັນຮອງປະທານອົງການກວດກາແຫ່ງລັດ ແລະ ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ. ພ້ອມນີ້, ທ່ານ ຄຳສຸກ ອອຍຍະວົງ ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ ແລະ ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ກໍໄດ້ຜ່ານຂໍ້ຕົກລົງຂອງຄະນະກວດກາສູນກາງພັກ ວ່າດ້ວຍການແຕ່ງຕັ້ງຮອງຫົວໜ້າກົມຈັດຕັ້ງພະນັກງານ ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ໂດຍແຕ່ງຕັ້ງທ່ານນາງ ຮັດທາ ເຢຍປາວເຮີ ຫົວໜ້າພະແນກ ເປັນຮອງຫົວໜ້າກົມຈັດຕັ້ງພະນັກງານ, ແຕ່ງຕັ້ງທ່ານ ວິນາລັດ ສະລາມະນີ ຫົວໜ້າພະແນກ ເປັນຮອງຫົວໜ້າກົມກວດກາລັດ ອົງການກວດກາແຫ່ງລັດ, ແຕ່ງຕັ້ງທ່ານ ພອນແກ້ວ ສີຫອມວົງ ຫົວໜ້າພະແນກ ເປັນຮອງຫົວໜ້າກົມກວດກາລັດ ອົງການກວດກາແຫ່ງລັດ. ຕອນທ້າຍຂອງພິທີ, ທ່ານ ວັນໄຊ ພອງສະຫວັນ ກໍໄດ້ໃຫ້ກຽດໂອ້ລົມ, ເຊິ່ງກ່ອນອື່ນ ທ່ານໄດ້ສະແດງຄວາມເປັນຫ່ວງເປັນໃຍຫຼາຍບັນຫາ, ໂດຍສະເພາະປີ 2026 ແມ່ນປີເລີ່ມຕົ້ນຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງພັກປະຊາຊົນປະຕິວັດລາວຄັ້ງທີ 12, ພ້ອມກັນປັບປຸງແບບແຜນກົນໄກການເຮັດວຽກ, ພ້ອມກັນເບິ່ງຄືນການນຳພາໄລຍະຜ່ານມາ, ອັນໃດທີ່ເປັນມູນເຊື້ອ, ຈຸດດີກໍຕ້ອງສືບຕໍ່ເສີມຂະຫຍາຍ, ອັນໃດຄົງຄ້າງກໍພ້ອມກັນເອົາໃຈໃສ່ປັບປຸງແກ້ໄຂ ເພື່ອຮັບປະກັນໃນການເຄື່ອນໄຫວວຽກງານກວດກາໃຫ້ມີປະສິດທິພາບ, ປະສິດທິຜົນ. ພວກເຮົາຕ້ອງກຳນົດບັນດານິຕິກຳຕ່າງໆໃຫ້ສອດຄ່ອງກັບສະພາບເງື່ອນໄຂປັດຈຸບັນ, ປັບປຸງພາລະບົດບາດໃນແຕ່ລະໄລຍະໃຫ້ສອດຄ່ອງ, ບັນດາກົມໃຫ້ເບິ່ງຄືນພາລະບົດບາດ ໂດຍອີງໃສ່ໜ້າທີ່ວຽກງານ, ອັນໃດຄວນສືບຕໍ່ຈັດຕັ້ງປະຕິບັດ, ອັນໃດຄວນປັບປຸງແກ້ໄຂ. ນອກນີ້, ທ່ານຍັງໄດ້ຮຽກຮ້ອງໃຫ້ບັນດາສະຫາຍສະມາຊິກພັກ, ພະນັກງານໃນທົ່ວອົງການ ເຂົ້າຮ່ວມໃນການປະຕິບັດໜ້າທີ່ຕາມພາລະບົດບາດ, ຕາມການມອບໝາຍ, ຕາມການແບ່ງງານໃຫ້ມີປະສິດທິພາບ, ປະສິດທິຜົນສູງ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.